ານສ້າງຂະບວນການອະນາໄມປະດັບປະດາບ້ານເມືອງ ເພື່ອກະກຽມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ຕອນເຊົ້າວັນອາທິດ ວັນທີ 16 ມີນາ 2025 ເລີ່ມຕັ້ງແຕ່ເວລາ 6 ໂມງເຊົ້າ, ອົງການປົກຄອງນະຄອນຫຼວງວຽງຈັນ ຮ່ວມກັບອົງການປົກຄອງເມືອງ ແລະ ບ້ານ ໄດ້ສ້າງຂະບວນການອອກແຮງງານລວມ, ອະນາໄມ, ເກັບມ້ຽນເສດຂີ້ເຫຍື້ອ, ປັດກວາດ ແລະ ອື່ນໆ ເພື່ອກະກຽມສະເຫຼີມສະຫຼອງສາມວັນປະຫວັດສາດ ກໍຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ ຄົບຮອບ 70 ປີ ທີ່ຈະມາເຖິງນີ້. ພ້ອມດຽວກັນນັ້ນ, ຂະບວນການອະນາໄມເນື່ອງໃນໂອກາດວັນສ້າງຕັ້ງພັກ ທີ່ເປັນວັນສຳຄັນທີ່ມີຄວາມໝາຍຕໍ່ປະຊາຊົນລາວທຸກຄົນ. ພະລັງແຫ່ງຄວາມສາມັກຄີຂອງອ້າຍເອື້ອຍນ້ອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ກໍໄດ້ພ້ອມກັນເຕົ້າໂຮມຢູ່ທີ່ຈຸດສີ່ແຍກວັດອິນແປງ ມຸ່ງໜ້າສູ່ອາຄານຕຶກກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ຂອບເຂດຫໍຄຳ. ລະຫວ່າງທາງ, ພະນັກງານລັດຖະກອນທີ່ເຂົ້າຮ່ວມກໍໄດ້ຮ່ວມແຮງຮ່ວມໃຈກັນທຳຄວາມສະອາດຖະໜົນຫົນທາງ, ເກັບຂີ້ເຫຍື້ອ, ພ້ອມກັນປັບປຸງທັດສະນີຍະພາບຂອງເສັ້ນທາງນີ້, ເວົ້າລວມກໍແມ່ນຂອງນະຄອນຫຼວງວຽງຈັນ ໃຫ້ມີຄວາມສະອາດ, ຈົບງາມ ແລະ ເປັນລະບຽບຮຽບຮ້ອຍຫຼາຍຂຶ້ນ. ການຈັດຂະບວນການອອກແຮງງານລວມໃນວັນນີ້ ສາມາດເວົ້າໄດ້ວ່າແມ່ນພະລັງແຫ່ງຄວາມສາມັກຄີທີ່ທຸກພາກສ່ວນໄດ້ພ້ອມກັນປະກອບສ່ວນຢ່າງຕັ້ງໜ້າ ໃສ່ການກະກຽມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ ປີ 2025 ຄົບຮອບ 70 ປີ. ທ່ານຜູ້ຊົມທີ່ເຄົາລົບ, ວັນສ້າງຕັ້ງພັກເປັນວັນທີ່ເຕືອນໃຈໃຫ້ກັບພວກເຮົາທຸກຄົນລະນຶກເຖິງຄວາມເປັນປຶກແຜ່ນຂອງຊາດ, ບົດບາດຂອງພັກໃນການນຳພາຊີ້ນຳປະເທດຊາດໄປສູ່ການພັດທະນາ. ພັກຄືຜູ້ນຳທີ່ວາງພື້ນຖານການພັດທະນາ ແລະ ທິດທາງໃຫ້ກັບປະເທດເດີນໄປທາງໜ້າ. ແຕ່ພະລັງທີ່ແທ້ຈິງຢູ່ທີ່ປະຊາຊົນ, ເຊິ່ງເປັນຜູ້ທີ່ຍູ້ແຮງສັງຄົມໃຫ້ພັດທະນາກ້າວຂຶ້ນ. ບັນຍາກາດຂອງການອອກແຮງງານແມ່ນເຕັມໄປດ້ວຍຄວາມຄຶກຄື້ນຄຶກຄັກ, ເປັນພາບທີ່ສະທ້ອນເຖິງຈິດວິນຍານແຫ່ງຄວາມສາມັກຄີຂອງຊາວລາວ, ບໍ່ວ່າຈະເປັນພະນັກງານ, ພໍ່ແມ່ປະຊາຊົນ, ກໍຄືຊາວນະຄອນຫຼວງວຽງຈັນທຸກຄົນ, ລ້ວນແຕ່ມີຄວາມຕັ້ງໃຈເຮັດເພື່ອປະໂຫຍດສ່ວນລວມ. ເພາະຕົວເມືອງທີ່ສະອາດ ແລະ ເປັນລະບຽບຮຽບຮ້ອຍ ຈະນຳມາຊຶ່ງສຸຂະພາບທີ່ແຂງແຮງ, ຄຸນນະພາບຊີວິດທີ່ດີ ແລະ ຄວາມສີວິໄລຮຸ່ງເຮືອງຂອງປະເທດອີກດ້ວຍ. ຂະບວນການອອກແຮງງານໃນວັນນີ້, ທຸກຄົນລ້ວນແລ້ວແຕ່ມີຈຸດປະສົງເພື່ອມາຮ່ວມພະລັງແຫ່ງຄວາມສາມັກຄີ, ກະກຽມຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃນວັນທີ 22 ມີນາ ປີ 2025 ນີ້.